ເນຕັງມະມະ ເນໂສມັດສະມິ ນະເມໂສອັດຕາຕິ. ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເປັນເຮົາ, ນັ້ນບໍ່ແມ່ນໂຕຕົນຂອງເຮົາ. ພຸດທະພົດຈາກພະໂອດ ໝວດຕະຖາຄົດ ໄດ້ຮຽກຂານພະນາມພະອົງເອງວ່າ ພຸດທະ. ການສົນທະນາກັບໂທນະພາມເລີ່ມໃນທີ່ນີ້ດ້ວຍພາມຖາມວ່າ, ທ່ານຜູ້ຈະເລີນຂອງເຮົາ, ທ່ານເປັນເທວະດາບໍ? ພາມເອີຍ, ເຮົາບໍ່ໄດ້ເປັນເທວະດາດອກ. ທ່ານຜູ້ຈະເລີນຂອງເຮົາ, ທ່ານເປັນຄົນທັນບໍ? ພາມເອີຍ, ເຮົາບໍ່ໄດ້ເປັນຄົນທັນດອກ. ທ່ານຜູ້ຈະເລີນຂອງເຮົາ, ທ່ານເປັນຍັກບໍ? ພາມເອີຍ, ເຮົາບໍ່ໄດ້ເປັນຍັກດອກ. ທ່ານຜູ້ຈະເລີນຂອງເຮົາ, ທ່ານເປັນມະນຸດບໍ? ພາມເອີຍ, ເຮົາບໍ່ໄດ້ເປັນມະນຸດດອກ. ທ່ານຜູ້ຈະເລີນຂອງເຮົາ, ເຮົາຖາມແບບໃດແບບໃດ, ທ່ານກໍຕອບວ່າບໍ່ໄດ້ເປັນຢ່າງນັ້ນຢ່າງນັ້ນ. ຖ້າແບບນັ້ນ, ທ່ານເປັນແບບໃດເລົ່າ? ພາມເອີຍ, ອາສະວະເຫຼົ່າໃດທີ່ຈະທຳໃຫ້ເຮົາເປັນເທວະດາ, ເພາະຍັງລະມັນບໍ່ໄດ້. ອາສະວະເຫຼົ່ານັ້ນເຮົາລະໄດ້ຂາດ, ຖອນຂຶ້ນທັງຮາກແລ້ວ, ທຳໃຫ້ເໝືອນຕານຍອດດ້ວນ, ບໍ່ໃຫ້ມີ, ບໍ່ໃຫ້ເກີດຂຶ້ນອີກຕໍ່ໄປແລ້ວ. ພາມເອີຍ, ອາສະວະເຫຼົ່າໃດທີ່ຈະທຳໃຫ້ເຮົາເປັນຄົນທັນ, ເປັນຍັກ, ເປັນມະນຸດ, ເພາະຍັງລະມັນບໍ່ໄດ້. ອາສະວະເຫຼົ່ານັ້ນເຮົາລະໄດ້ຂາດ, ຖອນຂຶ້ນທັງຮາກແລ້ວ, ທຳໃຫ້ເໝືອນຕານຍອດດ້ວນ, ບໍ່ໃຫ້ມີ, ບໍ່ໃຫ້ເກີດຂຶ້ນອີກຕໍ່ໄປແລ້ວ. ພາມ, ປຽບເໝືອນດອກບົວຂຽວ, ດອກບົວຫຼວງ ຫຼື ບົວຂາວ, ມັນເກີດຂຶ້ນໃນນ້ຳ, ຈະເລີນໃນນ້ຳ, ໂຜ່ຂຶ້ນພົ້ນນ້ຳ, ຕັ້ງຢູ່, ນ້ຳບໍ່ໄດ້ປຽກເປື້ອນຕິດມັນໄດ້. ແບບໃດກໍແບບນັ້ນນະພາມ. ເຮົານີ້ເກີດຂຶ້ນໃນໂລກ, ຈະເລີນໃນໂລກກໍຈິງ, ແຕ່ເຮົາຄອບງຳໂລກເສຍໄດ້ແລ້ວ ແລະ ຢູ່ໃນໂລກ, ໂລກບໍ່ທາແປກເປື້ອນເຮົາໄດ້. ພາມ, ທ່ານຈົ່ງຈື່ເຮົາໄວ້ວ່າເປັນພຸດທະດັ່ງນີ້ເຖີດ.